Z.com. ວິທີການຕິດຕັ້ງ SSL ທີ່ເປັນ Let's Encrypt ຢູ່ cPanel ເນາະ. ກ່ອນອື່ນເຮົາລັອກອິນເຂົ້າ cPanel ກ່ອນເນາະ. ຫຼັງຈາກລັອກອິນແລ້ວ ເຮົາມາເຂົ້າໜ້າໄອຄອນຂອງ SSL ເນາະ ທີ່ເປັນ Status SSL ເນາະ. ຫຼັງຈາກເຂົ້າມາແລ້ວ ມັນຈະມີລິດລາຍຊື່ອັນໂດເມນທີ່ເຮົາເຄີຍຕິດຕັ້ງ ແລະ ຍັງບໍ່ທັນຕິດຕັ້ງ ບໍ່ທັນສຳເລັດເນາະ. ກ່ອນອື່ນເຮົາກະເປັນຫຍັງເຮົາຕ້ອງຕິດຕັ້ງເນາະ. ຖ້າບໍ່ຕິດຕັ້ງຈະເຮັດໃຫ້ເວັບຂອງເຮົາຈະບໍ່ປອດໄພເນາະ. ຄືຕົວຢ່າງເປັນແບບນີ້ເນາະ. ອັນນີ້ຈະເປັນຊື່ເວັບທີ່ເຮົາກຳລັງຊິຕິດຕັ້ງໃໝ່ເນາະ. ອັນນີ້ຖ້າບໍ່ມີມັນຈະເປັນປຸ່ມສີແດງເປັນຈັ່ງຊີ້. ເຮົາກັບມາໜ້າຕົວຕິດຕັ້ງຄືນເນາະ. ກ່ອນອື່ນເຮົາກົດໃສ່ All Domain ນີ້ກ່ອນເນາະ ແລ້ວກົດໃສ່ Include Domain. ຫຼັງຈາກກົດໃສ່ແລ້ວ ເຮົາກໍເລືອກໂດເມນທີ່ເຮົາຢາກລົງ SSL ເນາະ. ເຮົາເລືອກໃສ່ໂດເມນ ເຮົາຊິເລືອກໃສ່ສອງໂດເມນນີ້ເນາະ Media ຕົວນີ້ເນາະ. ຈາກນັ້ນເຮົາກົດໃສ່ Include Domain. ເມື່ອເຮົາໃສ່ແລ້ວ ເຮົາກົດ Run Auto ເພື່ອເປັນການຕິດຕັ້ງເນາະ. ຕິດຕັ້ງສຳເລັດມັນຈະຂຶ້ນໃຫ້ຈັ່ງຊີ້ເນາະ. ມີແຕ່ເຮົາກວດເບິ່ງໜ້າເວັບຂອງເຮົາເນາະ. ບາດນີ້ ຣີເຟຣຊໜ້າເວັບເບິ່ງ. ການຕິດຕັ້ງແລ້ວເຮົາເບິ່ງໜ້າເວັບເຮົາເນາະ. ເຊິ່ງວ່າມັນຈະເປັນແບບນີ້ເນາະ. ເຮົາສາມາດເບິ່ງຂ້າງໜ້າໄດ້ເນາະ. ມັນຈະເປັນ HTTPS ເນາະ ແລ້ວກໍຊື່ໂດຍໂດເມນ ຫຼືວ່າເຮົາຈະຄລິກໃສ່ບ່ອນນີ້ໄດ້ເນາະ ກົດເລືອກ Connection is secure ເນາະ ກໍເບິ່ງ Certificate Value. ມັນກໍຈະມີຂຽນໃຫ້ຊື່ໂດເມນ ແລ້ວກໍໂດຍ Let's Encrypt ແລ້ວກໍຕາມດ້ວຍວັນທີໝົດອາຍຸຕ່າງໆເນາະ.